າ ກັບທັກທາຍສະບາຍດີທຸກຄົນ ມື້ນີ້ກໍເຮັດຫົວແຈດຽວນີ້ຍັງບໍ່ແລ້ວເນາະ ກໍເລີຍເລີກງານຄ່ຳມື້ນີ້ເນາະທຸກຄົນ. ນີ້ກໍເລີກງານ 5 ໂມງກວ່າ ເກືອບ 6 ໂມງເນາະ ນີ້ເຮົາກໍຂີ່ລົດກັບເມືອຫ້ອງເນາະທຸກຄົນເນາະ. ທາງຍາກເນາະ ມື້ນີ້ກໍເລີກຄ່ຳແດ່ ນ້ອງເອີຍ ຄາໄດ້ເຮັດຫົວແຈດຽວເນາະ ໃຫ້ມັນແລ້ວເນາະ ແລ້ວຊິເມືອພັດຖິ້ມໄວ້ບັດ ໂອ້ ກະເທີນມາເຮັດໃໝ່ເນາະ ມື້ໜ້າ ເລີຍເຮັດໃຫ້ມັນແລ້ວຊະ. ເຮົາກໍໄດ້ແລ້ວ ແລ້ວກໍຂີ່ລົດເມືອເນາະ ບັດນີ້ເນາະ. ທາງເມືອກໍຊິຍາກແດ່ໜ້ອຍໜຶ່ງເນາະ ຢູ່ໄກນະທຸກຄົນ ຫ້ອງເຮົາກໍໄດ້ ຊິປະມານນີ້ແຫຼະ ທາງເມືອນະທຸກຄົນເອີຍ. ມີແຕ່ຂີ້ສັ່ງຄຸມຄິມ ໂອ້ ສັບປະພີເນາະທຸກຄົນເນາະ ເພາະວ່າມັນເປັນຄ້ອຍລົງມາເນາະ ເວລາຝົນຕົກນ້ຳມັນເຊາະລົງມາ ມັນຊິເປັນຮ່ອງເນາະທຸກຄົນ. ເພາະວ່າເຂົາຍັງບໍ່ໄດ້ມາເຮັດຄອນກຣີດເນາະ ປູທາງຄອນກຣີດ. ອັນສອງຝັ່ງທາງນີ້ກໍຊິມີແຕ່ສວນມັງຄຸດເນາະ ທາງນີ້ກໍສວນມັງຄຸດ ທາງນີ້ກໍສວນມັງຄຸດເນາະ ສວນມັງຄຸດຫຼັງໃຫຍ່ເນາະ ສວນເຖົ້າແກ່ໂຕນີ້ເນາະ ບໍ່ແມ່ນເຖົ້າແກ່ເຮົາເນາະ ເຖົ້າແກ່ເຂົາ. ສ່ວນເຮົາກໍມີຢູ່ມັງຄຸດ ບໍ່ຫຼາຍເນາະ. ນີ້ກໍຊິເປັນກະປົກອີສັງເນາະ ສູງໆໂຢງໆ ບໍ່ຮູ້ເນາະຊື່ມັນເນາະ ເຂົາເຮັດປູກອ້ອມສວນເຂົາເນາະ ວ່າກໍກັນລົມເນາະ ເຂົາປູກເນາະ ງາມແທ້ເນາະ. ເອົາ ຕັດຕອນມາທາງລົງມາຫ້ອງເຮົາເນາະ ຕອນນີ້ກໍຊິມີແຕ່ຫຍ້າເນາະ ສອງຟາກຂ້າງທາງນີ້ເນາະ ຂອງເຮົາກໍໄດ້ ຍັງບໍ່ໄດ້ປູກຫຍັງເນາະ ຍັງເປັນຫຍ້າຢູ່ເນາະ ເພາະວ່າປູກມັນກໍບໍ່ໄດ້ເປັນຫຍ້າເດ້ ລວມເນາະ ບໍ່ມີມັນໄດ້ເນາະ. ຂີ່ລົງມາຕາມທາງເລີຍເນາະ ຫ້ອງເຮົາຢູ່ຕໍ່ໜ້າເລີຍເນາະ ຫ້ອງເຮົາມີແຕ່ປ່າອ້ອມເນາະ ບໍ່ມີຫຍັງເລີຍເນາະ ມີແຕ່ປ່າຫຍ້າເອີຍ. ທາງລົງກໍຊິປະມານນີ້ແຫຼະ ທາງກໍຍາກເນາະ ເວລາຝົນຕົກກໍໄຫຼລົງມາເລື້ອຍໆ ນ້ຳນະ. ນັ້ນທາງແຍກເຂົ້າໄປສວນຢາງເຂົາເນາະ ມີຫ້ອງເຮົາພຸ້ນ ຫ້ອງເຮົາຊິເປັນຫ້ອງສຸດທ້າຍທາງນີ້ເນາະ ຫ້ອງດຽວກັນ ເຂົ້າກັນອ້ອມໄວ້ເນາະ ຫ້ອງບໍ່ໄດ້ຫຼູຫຼາປານໃດເນາະທຸກຄົນເນາະ. ຫ້ອງເຮົາກໍຈອດລົດໄວ້ນີ້ເອີຍ.